ລັດຖະບານມີນະໂຍບາຍທີ່ຊັດເຈນໃນການສົ່ງເສີມການປູກໄມ້ເປັນສິນຄ້າ ເພື່ອເພີ່ມຄວາມປົກຫຸ້ມຂອງປ່າໄມ້ຮອດປີ 2020 ໃຫ້ໄດ້ 70%. ການປູກໄມ້ແນໃສ່ເພື່ອເປັນວັດຖຸດິບປ້ອນໂຮງງານ ເພື່ອຜະລິດເປັນສິນຄ້າສົ່ງອອກ ແລະ ຊົມໃຊ້ພາຍໃນ. ຊາວບ້ານຜູ້ທີ່ປູກໄມ້ສາມາດສ້າງລາຍຮັບດ້ວຍການຂາຍໄມ້ ແລະ ມີລາຍໄດ້ເສີມຈາກປ່າປູກ ໂດຍການປູກພືດ, ລ້ຽງສັດ ແລະ ລ້ຽງປາ. ໄມ້ປູກໄດ້ 3 ປີຂຶ້ນໄປ ຕ້ອງຂໍຂຶ້ນທະບຽນປ່າປູກ. ຖ້າປູກເປັນລະບົບ ໃນເນື້ອທີ່ແຕ່ 1,600 ຕາແມັດ 1 ໄລ່ຂຶ້ນໄປ ຫຼື ຂໍໃບຢັ້ງຢືນໄມ້ປູກ ຖ້າປູກແບບກະແຈກກະຈາຍ. ການຂຶ້ນທະບຽນປ່າປູກ ຫຼື ຢັ້ງຢືນໄມ້ປູກ ບໍ່ແມ່ນການຢັ້ງຢືນກຳມະສິດນຳໃຊ້ທີ່ດິນ, ແຕ່ລັດຮັບຮູ້ສິດຂອງຜູ້ປູກໄມ້. ເນື້ອທີ່ປູກໄມ້ທີ່ໄດ້ຂຶ້ນທະບຽນຖືກຕ້ອງແລ້ວ ແລະ ເນື້ອທີ່ແຕ່ 1 ໄລ່ຂຶ້ນໄປ ແລະ ພວກເຮົາສະເໜີລັດຖະບານພິຈາລະນາມີນະໂຍບາຍ. ສຳລັບເນື້ອທີ່ປູກໄມ້ທີ່ໄດ້ຂຶ້ນທະບຽນ, ລັດຖະບານມີນະໂຍບາຍໃຫ້ຕັດໄດ້ ແລະ ຂາຍໄດ້ເນາະ ໂດຍບໍ່ຈຳເປັນຕ້ອງຂໍອະນຸຍາດຂຸດຄົ້ນ ຫຼືວ່າດຳເນີນການສຳຫຼວດ. ກ່ອນຈະຕັດໄມ້ປູກທຸກຊະນິດທີ່ໄດ້ຂຶ້ນທະບຽນປ່າປູກ ຫຼື ຂຶ້ນບັນຊີຢັ້ງຢືນໄມ້ປູກເປັນສິນຄ້າແລ້ວ, ຕ້ອງນຳເອົາໃບທະບຽນປ່າປູກ ຫຼື ໃບຢັ້ງຢືນໄມ້ປູກມາແຈ້ງ ແລະ ລາຍງານຈຳນວນຕົວເລກທີ່ຕັດໃຫ້ຫ້ອງການກະສິກຳ ແລະ ປ່າໄມ້ເມືອງຮັບຊາບ ເພື່ອຕິດຕາມ ແລະ ເກັບກຳຂໍ້ມູນ. ໄມ້ປູກທີ່ປູກຢູ່ປ່າສະຫງວນ ແລະ ປ່າປ້ອງກັນ ບໍ່ສາມາດຕັດໄດ້. ເປົ້າໝາຍປູກແມ່ນປົກປັກຮັກສາສິ່ງແວດລ້ອມ. ສຳລັບປ່າຜະລິດທີ່ໄດ້ຜ່ານການຈັດສັນແລ້ວ ທີ່ມີເນື້ອທີ່ປ່າບໍ່ສາມາດຟື້ນຟູໄດ້ດ້ວຍຕົວມັນເອງ, ສາມາດດຳເນີນການປູກໄມ້ເພື່ອເປັນສິນຄ້າໄດ້ ໂດຍຜ່ານການອະນຸມັດຈາກລັດຖະບານ.